ອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ຢືນຢັນຄືນອີກຄັ້ງໜຶ່ງເຖິງຄຳໝັ້ນສັນຍາຮ່ວມກັນໃນການຮັດແໜ້ນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ການຊຸກຍູ້ການຄົ້ນຄວ້າຮ່ວມກັນ, ການສົ່ງເສີມການແລກປ່ຽນ ແລະ ເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ການຍົກລະດັບການຖ່າຍທອດເຕັກໂນໂລຊີລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ-ສາທາລະນະລັດປະຊາຊົນຈີນ ຄັ້ງທີ 13 ຈັດຂຶ້ນໃນວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ລິນ ຊິນ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີແຫ່ງສາທາລະນະລັດປະຊາຊົນຈີນ, ມີຜູ້ແທນຈາກປະເທດສະມາຊິກອາຊຽນ ແລະ ຜູ້ແທນຈາກສາທາລະນະລັດປະຊາຊົນຈີນ ຕະຫຼອດຮອດຄູ່ຮ່ວມງານຈາກກອງເລຂາອາຊຽນເຂົ້າຮ່ວມ. ໂອກາດນີ້, ທ່ານ ກິ່ງມະໂນ ພົມມະຫາໄຊ ໄດ້ຕາງໜ້າໃຫ້ແກ່ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືກະຊວງສຶກສາທິການ ແລະ ກິລາ ສະແດງການຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ-ສາທາລະນະລັດປະຊາຊົນຈີນ ຄັ້ງທີ 13 ໃນຄັ້ງນີ້. ໂດຍທ່ານກ່າວວ່າ, ປີນີ້ໃນນາມເປັນປະທານກອງປະຊຸມລັດຖະມົນຕີອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຄັ້ງທີ 22 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດເອົາຫົວຂໍ້ ການຊຸກຍູ້ແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ, ເຊິ່ງຫົວຂໍ້ດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຮ່ວມກັນຂອງພວກເຮົາ ໃນການເລັ່ງລັດການພັດທະນາທີ່ຂັບເຄື່ອນດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເພີ່ມທະວີຄວາມເຂັ້ມແຂງຂອງພາກພື້ນ ແລະ ຮັບປະກັນໃຫ້ອາຊຽນຍັງຄົງມີຄວາມສາມາດໃນການແຂ່ງຂັນໃນຍຸກສະໄໝແຫ່ງການຫັນປ່ຽນທາງດ້ານເຕັກໂນໂລຊີຢ່າງວ່ອງໄວ. ສາທາລະນະລັດປະຊາຊົນຈີນໄດ້ເປັນຄູ່ຮ່ວມມືທີ່ເຂັ້ມແຂງ ແລະ ເຊື່ອໝັ້ນໄດ້ສະເໝີມາຂອງອາຊຽນ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າຮ່ວມກັນ, ການແລກປ່ຽນ ແລະ ເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ການຖ່າຍທອດເຕັກໂນໂລຊີ ແລະ ການຮ່ວມມືທີ່ຂັບເຄື່ອນດ້ວຍນະວັດຕະກຳ. ໃນຂະນະທີ່ພວກເຮົາກຳລັງກ້າວໄປສູ່ການຈັດຕັ້ງປະຕິບັດແຜນປະຕິບັດງານສົກປີ 2026 ຫາ 2035, ກອງປະຊຸມຄັ້ງນີ້ຈຶ່ງຖືເປັນໂອກາດອັນສຳຄັນໃນການທົບທວນຄືນຄວາມຄືບໜ້າ, ກຳນົດຂົງເຂດການຮ່ວມມືໃໝ່ໆ ແລະ ຮັດແໜ້ນຄຳໝັ້ນສັນຍາຮ່ວມກັນ ເພື່ອສ້າງລະບົບນິເວດວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳທີ່ມີຄວາມຄ່ອງຕົວ ແລະ ພ້ອມຮັບມືກັບອະນາຄົດ.